ສະບາຍດີ ມື້ນີ້ລຸງແກ້ວຊິມານຳສະເໜີພັນເຂົ້າທີ່ວ່າຫອມອົມເນາະ. ພັນນີ້ຖືວ່າເປັນເຂົ້າຫອມອ່ອນ. ເບິ່ງດູນີ້ ຮວງນີ້ບັກໃຫຍ່ໆນີ້ ພຸ້ນນະ ພຸ້ນ ພຸ້ນ ຈະເບິ່ງຄວາມໃຫຍ່ຄວາມຍາວຂອງມັນນີ້ ບໍ່ແມ່ນທຳມະດາເດ້. ແຕ່ວ່າຢູ່ໃນນີ້ກະຊິມາແບ່ງປັນເລື່ອງຄວາມຮູ້ກ່ຽວກັບການປູກເຂົ້າໂຕນີ້ເນາະ ແລະ ໃນການປູກເຂົ້າກະ ບັນຫາຫຼັກໆກະຖືວ່າ ເອີ້ນວ່າ ເວົ້າເລື່ອງສ້າງໂຄງສ້າງໃຫ້ມັນເບື້ອງຕົ້ນເນາະ ໃຫ້ມັນໃຫຍ່ ໃຫ້ກົກມັນໃຫຍ່. ຄັນກົກມັນໃຫຍ່ແລ້ວກະຖືວ່າ ເບິ່ງດູກົກມັນນີ້ ກົກມັນໃຫຍ່ ກໍມັນໃຫຍ່ແລ້ວ ມັນກະ ຮວງມັນກະໃຫຍ່ເດີພີ່ນ້ອງເດີ. ບໍ່ແມ່ນໄດ໋ວ່າຊິເອົາມາເລັ່ງປຸຍເອົາແບບອັນນີ້ ບໍ່ແມ່ນ. ແຕ່ວ່າຫຼັກໆນີ້ທີ່ວ່າ ແຕ່ເຮົາເຮັດໃນນານີ້ກະຖືວ່າ ໜຶ່ງລະແມ່ນວ່າ ປັດໄຈຫຼັກກະຄືວ່າການປັບປຸງດິນຫັ້ນແຫຼະ. ແຕ່ວ່າປຸຍນີ້ບໍ່ໄດ້ແມ່ນປະເດັນທີ່ວ່າສຳຄັນປານໃດເດ້ ເລື່ອງປຸຍເນາະ ສຳຄັນທີ່ການບຳລຸງດິນ. ເບິ່ງດູນີ້ ໂຕນີ້ນີ້ຖືວ່າໄລຍະຖືວ່າແຕ່ເຮົາດຳແລ້ວຖືວ່າ 50 ນີ້ ເບິ່ງດູ ເບິ່ງດູຄວາມຫ່າງ. ຄັນເຮົາດຳຫ່າງແລ້ວຖືວ່າເຮົາຊິໄດ້ຮວງມັນໃຫຍ່ເນາະ. ອັນນີ້ ທາງສູງກະເບິ່ງເດີ ບ່ອນອັນນີ້ນີ້ ສູງເຂົ້າອັນນີ້ ແລະ ສຳຄັນກະຄືວ່າ ສ້າງໂຄງສ້າງມັນ. ໃນການໃສ່ປຸຍນີ້ກະ ຄືຂອງລຸງແກ້ວຊິບໍ່ເວົ້າແລ້ວ ຖືວ່າໃສ່ປຸຍແລ້ວ ຖືວ່າຫຼາຍຄົນກະຖາມວ່າໃສ່ປຸຍນີ້ໃສ່ຈັກເທື່ອ? ລຸງແກ້ວລະບໍ່ໄດ້ວ່ານັບເປັນເທື່ອເນາະ ເພາະວ່າເຮົາໃສ່ປຸຍນີ້ແຕ່ລະລອບນີ້ຖືວ່າ ໃນຊ່ວງທຳອິດນີ້ ເຮົາກະບໍ່ໄດ້ເວົ້າອີກວ່າເທົ່ານັ້ນວັນ ເທົ່ານີ້ວັນບໍ່. ຖືວ່າເຮົາດຳມາແລ້ວ ເຂົ້າເຮົາເລີ່ມຂຽວແລ້ວ ຄືວ່າເອົາປຸຍໃສ່ໂລດ. ໃນກໍລະນີທີ່ວ່າ ຜູ້ທີ່ວ່ານາບໍ່ໄດ້ ດິນບໍ່ດີປານໃດເນາະ ຄັນຜູ້ນາດິນດີແລ້ວກະຖືວ່າເຮົາກະບໍ່ຈຳເປັນປຸຍນີ້ເນາະ. ແລ້ວກະສູດປຸຍນີ້ກະ ທີ່ລຸງແກ້ວໃຊ້ນີ້ກະ ສ່ວນຫຼາຍກະ ທຳອິດກະຖືວ່າເປັນໄນໂຕຣເຈນເນາະ 46.0 ແຕ່ວ່າຢ່າລືມ ຄົນທີ່ຫຼິ້ນປຸຍຫັ້ນນະ 46.00 ຫັ້ນນະ ຄັນຖ້າເຈົ້າຫຼິ້ນ 46.00 ເຈົ້າຕ້ອງເກັ່ງ ເຈົ້າຈັ່ງຫຼິ້ນໄດ້. ເປັນຫຍັງຂ້ອຍວ່າແນວນັ້ນ? ເກັ່ງແບບໃດ? ເກັ່ງໃນວິທີການທີ່ວ່າເຮົາສັງເກດເຂົ້າເຮົາ ເຮົາຮູ້ເບິ່ງເຂົ້າເຮົາ ເຮົາໃສ່ສ່ຳໃດຈັ່ງຄວາມເໝາະສົມເນາະ. ແຕ່ວ່າເຮົາໃສ່ນີ້ສ່ວນຫຼາຍກະມີແຕ່ໄລ່ໜຶ່ງ 10 ກິໂລເນາະ ບໍ່ຕ້ອງໃສ່ຫຼາຍ ເຮົາໃສ່ຫຼາຍເທື່ອເອົາ ເຮົາໃສ່ຫຼາຍເທື່ອເອົາ ບໍ່ຕ້ອງໃສ່ຫຼາຍ. ຄັນວ່າເຮົາຫຼິ້ນໄນໂຕຣເຈນ ເປັນຫຍັງຈັ່ງວ່າມືອາຊີບແລ້ວຫຼິ້ນໄນໂຕຣເຈນ? ເພາະວ່າເຮົາຄວບຄຸມ ຢ້ານຄວບຄຸມມັນບໍ່ໄດ້ເນາະ. ອັນພວກທີ່ວ່າໄປໃສ່ປຸຍສຳເລັດຫັ້ນນະ 15 15 ຫັ້ນນະ ແຕ່ວ່າຢາກໄດ້ຜົນຜະລິດສູງຄືລຸງແກ້ວນີ້ເປັນໄປບໍ່ໄດ້. ເປັນຫຍັງຈັ່ງວ່າແນວນັ້ນ? ເຂົາເອີ້ນວ່າປຸຍສູດນັ້ນນະ ສູດງ່າຍ ມັນສຳເລັດມາແລ້ວ ແລ້ວກະເຮົາກະຄວບຄຸມງ່າຍອີກ ມັນກະບໍ່ເກີນວ່າຊັ້ນຊະ. ປຸຍອັນນັ້ນເຮົາໃສ່ 15 15 ບໍ ຫຼືວ່າ 28 20 ຈັ່ງຊີ້ນະ ໃສ່ມັນມີຄົບແລ້ວຢູ່ຫັ້ນ ມີໄນໂຕຣເຈນ ຟອສຟໍຣັດ ໂປແທສຊຽມ ຈັ່ງຊີ້ນະ. ເບິ່ງດູເຂົ້ານີ້ ຄັນເຮົາໃສ່ແບບນັ້ນກະຄືວ່າມັນເປັນສູດສຳເລັດເນາະ ຖືວ່າຊິໃຫ້ມັນ ຜົນຜະລິດມັນຊິສູງຂຶ້ນ ຊິໃຫ້ກົກມັນ ມັນໃສ່ໃຫ້ມັນ ໂຄງສ້າງມັນໃຫຍ່ນີ້ ມັນກະເປັນໄປບໍ່ໄດ້ເນາະ ມີແຕ່ແບບນັ້ນ. ບາດນີ້ໃນການ ເອົ້າ ສາຍພັດເຂົ້າມາແລ້ວເນາະ. ໃນການໃສ່ປຸຍນີ້ ກະ ຖ້າເຮົາໃສ່ນີ້ ຖືວ່າໃນໄລຍະປະມານ 11 12 ວັນນີ້ ເຮົາກະໃສ່ໂລດປຸຍ. ໂອ້ຍເນາະ 11 12 ວັນລະເຮົາໃສ່ໂລດປຸຍ. ໃສ່ແລ້ວເຮົາກໍສັງເກດອີກ ບໍ່ແມ່ນໄດ໋ ທາງໃດກໍຊິໃສ່ສ່ຳກັນບໍ່. ລາງເທື່ອນີ້ ນາລຸງແກ້ວນີ້ ໃນໄລຍະ 30 ວັນແລກໆນີ້ ຖືວ່າບາງໝ່ອງກໍບໍ່ໄດ້ໃສ່ປຸຍຈັກອັນນັ້ນເລີຍໄດ໋. ເພາະວ່າເຮົາໃສ່ແບບໃດ ເຮົາໃສ່ບ່ອນໃດທີ່ວ່າເຂົ້າມັນບໍ່ສະເໝີກັນຫັ້ນນາ ເຮົາລະໄປ ເຂົາເອີ້ນວ່າແຕ່ງໜ້າມັນເນາະ. ບ່ອນໃດມັນບໍ່ງາມລະເຮົາເອົາໄປໃສ່ ບໍ່ແມ່ນວ່າຊິໄປໃສ່ລວດດຽວ. ຄັນໃສ່ລວດດຽວລະ ບາງບ່ອນມັນງາມມັນກະໂພດແຫຼະ. ອັນນີ້ລະເຮົາບໍ່ໄດ້ໃສ່ແບບນັ້ນ ເຮົາໃສ່ບ່ອນໃດມັນບໍ່ງາມເຮົາເອົາໄປໃສ່. ຈັ່ງວ່າຜູ້ທີ່ວ່າເອົາແນວພັນຈາກລຸງແກ້ວໄປ ລາງຄົນກໍໄປໂພະປຸຍໃສ່ຈົນຜົນສຸດທ້າຍກະອອກມາເປັນເມັດລີບເມັດລາຍເນາະ. ແຕ່ວ່າເຂົ້າລຸງແກ້ວນີ້ມັນບໍ່ຄ່ອຍເຫັນເດ້ ເຫັນບໍ່? ໃຫ້ເບິ່ງເມັດມັນນີ້ ມັນສະອາດນີ້. ມື້ນີ້ຫາກະແດດອອກມານີ້ ເຈີພາຍຸສາມສີ່ມື້ນີ້ ເຫັນບໍ່? ມັນກໍເລີ່ມອັນນັ້ນແຫຼະ. ແຕ່ວ່າບາດນີ້ເຮົາໃຊ້ໄລຍະເທື່ອທີສອງເນາະ ເທື່ອທີສອງນີ້ເອີ້ນວ່າໃສ່ປຸຍຮັບທ້ອງ. ໃສ່ປຸຍຮັບທ້ອງນີ້ເຮົາໃສ່ຕອນໃດ? ກໍບໍ່ໄດ້ນັບອີກໄດ໋ວ່າຈັກມື້ ມີແຕ່ເຮົາສັງເກດກົກເຂົ້າເຮົາກ່ອນ. ກົກເຂົ້າເຮົາຕົ້ນກົມແລ້ວບໍ່? ຄັນຕົ້ນກົມແລ້ວຄືໃສ່ໂລດເນາະ. ຄັນວ່າເຮົາໄປໃສ່ໂຕນີ້ກໍສຳຄັນຄືກັນ ເຮົາໄປໃສ່ອັນຊ້າໂພດກະເຮັດໃຫ້ພວກອັນໂຟສຟໍຣັດ ພວກອັນໂປແຕຊຽມນີ້ນະ ເພາະວ່າພວກນີ້ມັນເຄື່ອນທີ່ຊ້າເນາະ ມັນໄດ້ກິນຊ້າວ່າຊັ້ນຊະ. ຕ້ອງເຮົາໃສ່ໃຫ້ມັນທັນມັນ. ແລ້ວໃນການໃສ່ອັນເທື່ອທີສອງນີ້ກະຄືເວົ້າຫັ້ນແຫຼະ ເຮົາເຫັນເຂົ້າເຮົາຕົ້ນກົມແລ້ວ ຖືວ່າເຮົາໃສ່ໂລດ. ແລະໃນການໃສ່ປຸຍກໍຄືກັນ ເວລາໃສ່ປຸຍເຮົາຕ້ອງຕາມດ້ວຍຢາໂລດ. ຄັນຖ້າແມ່ນວ່າເຮົາຢາກປ້ອງກັນໄວ້ກ່ອນວ່າຊັ້ນຊະ ບໍ່ໃຫ້ມັນເກີດບັນຫາແມງ ບໍ່ໃຫ້ເກີດໜອນເຊື້ອລາ. ເບິ່ງດູນີ້ ເຂົ້າລຸງແກ້ວນີ້ຖືວ່າໄຮ່ໃດກໍສະເໝີກັນເປະ. ເບິ່ງດູນີ້ ເຂົ້າຫອມອົມເທິງເບິດລະຊຸມນີ້ນີ້ ນີ້ ຖືວ່າເຮົາໃສ່ປຸຍນີ້ ຫຼັງຈາກໃສ່ປຸຍສາມມື້ແລ້ວ ຖືວ່າເຮົາສີດໂລດ ຢາໜອນ ຢາແມງໄມ້ກັບປະສົມກັບເຊື້ອລາ ສີດເຂົ້າໄປໂລດ ສີດປ້ອງກັນໄວ້. ຄັນຖ້າວ່າມັນເປັນແລ້ວເຮົາຈັ່ງມາແກ້ນີ້ມັນຍາກ ມັນບໍ່ຄ່ອຍອັນນີ້ເນາະ. ຖືວ່າເຂົ້າລຸງແກ້ວນີ້ຖືວ່າໃນຊ່ວງທີ່ວ່າອັນແລກໆນີ້ເຮົາໃຊ້ແຕ່ 4600 ເນາະ. ຖາມວ່າພວກອັນໂຟສຟໍຣັດເປັນຫຍັງບໍ່ໃສ່? ໂຟສຟໍຣັດນີ້ເຮົາກະ ເພາະວ່າເຮົາໃຊ້ທຸກປີເດ້ ເພາະວ່ານາແປງນີ້ທີ່ວ່າເຂົາເຈົ້າເຮັດແລ້ວ ເຂົາມັກໃສ່ 15-15 ເຮົາມາເບິ່ງແລ້ວ ແລ້ວຖືວ່າມັນສະສົມຢູ່ໃນດິນນີ້ກໍຫຼາຍ ພວກອັນໂຟສຟໍຣັດ ພວກອັນນັ້ນນະ ໂປແຕຊຽມນີ້ນະ. ເຮົາໃຊ້ແຕ່ພວກອັນຢູເຣຍນີ້ກໍຖືວ່າໂອເຄແລ້ວ ແຕ່ວ່າຄືບອກຫັ້ນແຫຼະ ຄັນບໍ່ເກັ່ງແລ້ວຢ່າຫຼິ້ນຢູເຣຍຢ່າງດຽວ ຄັນເກັ່ງຈັ່ງຫຼິ້ນ ຄັນບໍ່ເກັ່ງແລ້ວເຮົາໃຊ້ສູດລວມ ສູດສະເໝີ 15-15. ແຕ່ວ່າຖາມວ່າຊິໄດ້ຜົນຜະລິດຄືລຸງແກ້ວບໍ່? ລຸງແກ້ວໃນປີກາຍນີ້ໄດ້ຜົນຜະລິດໄລ່ໜຶ່ງ 2 ໂຕນປາຍເນາະ ຄືວ່າ ຄືດອນນີ້ລະນີ້ ດອນນີ້ມັນກະ ນີ້ ແຕ່ຂ້ານີ້ໄປນີ້ ໄລ່ໜຶ່ງ ໄດ້ແທກເບິ່ງຄັກແນ່ແລ້ວ ໄດ້ຢູ່ 62 ສອບ ແລ້ວມັນເປັນແນວນັ້ນເນາະ. ຄັນຖ້າແມ່ນວ່າເຮົາຊິໄປໂພະໃສ່ປຸຍຫັ້ນໃສ່ ມັນບໍ່ໄດ້ໄດ໋. ລາງເທື່ອກະໃນຊ່ວງມັນຮັບທ້ອງຮັບຮວງນີ້ນະ ເຮົາຊິໄປໃສ່ວ່າ ໄປເລັ່ງໂປແຕຊຽມໃສ່ຫຼາຍ ກະບໍ່ໄດ້ອີກ. ຈັກໜ້ອຍມັນເກີນ ຄັນມັນເກີນແລ້ວມັນຊິເຮັດໃຫ້ເປັນຫຍັງ? ມັນຊິເຮັດໃຫ້ເມັດເຂົ້ານີ້ຖືວ່າມັນຊິບໍ່ເຕັມໄດ໋. ບໍ່ແມ່ນໄດ້ໃສ່ຫຼາຍແລ້ວມັນອັນນີ້ບໍ່ ມັນບໍ່ແມ່ນຄືແນວນັ້ນໄດ໋. ບາດນີ້ໃນການໃສ່ລອບຮັບທ້ອງນີ້ ລຸງແກ້ວເລີຍຖືວ່າໃຊ້ 20-8-20 ຖືວ່າໄນໂຕຣເຈນໄດ້ 20 ເປີເຊັນ ຟອສຟໍຣັດລະ8% ໂປແທສຊຽມລະ20% ລະເຮັດແບບນັ້ນ ລະໃສ່ນີ້ ຖືວ່າເຂົ້ານີ້ມັນຊິ ແຕ່ວ່າໃນຊ່ວງທີ່ເຮົາໃສ່ 20-8-20 ນີ້ ຖືວ່າມັນຊິຄວບຄຸມອັດຕາສ່ວນ ຫຼືວ່າເຣໂຊຂອງປຸຍຫັ້ນນະ ມັນຊິຄວບຄຸມໄດ້. ເປັນໃດມັນຄວບຄຸມໄດ້ ມັນຊິເຮັດໃຫ້ເຂົ້າເຮົານີ້ບໍ່ຂຽວເກີນໄປ ເພາະວ່າລະຫວ່າງໄນໂຕຣເຈນກັບໂປແທສຊຽມນີ້ມັນຕຶງກັນເດ້ ມັນສະເໝີກັນ. ຖືວ່າຜ່ານມານີ້ເຮົາກະເອີ້ນວ່າເຮົາບຳລຸງມັນພໍລະ ກົກໃຫຍ່ກະກົກ ບຳລຸງກົກ ບຳລຸງໃບມັນແຕ່ໄລຍະເດືອນໜຶ່ງແລ້ວ ໃຫ້ເຂົ້ານີ້ມັນ ເຮົາເລັ່ງໃຫ້ມັນທຳອິດພຸ້ນລະ ຖືວ່າດີທີ່ສຸດ. ຄັນວ່າມາເຮັດນຳຫຼັງລະ ຖືວ່າມັນຍາກໄດ໋ ໂຄງສ້າງມັນບໍ່ໄດ້ ຄືກັນກັບຄົນນີ້ແຫຼະໄປ ຄົນໂຕນ້ອຍ ຊິໃຫ້ອະໄວຍະວະມັນແຂ້ງຂາມັນ ຊິໃຫ້ມັນໃຫຍ່ ມັນກໍເປັນໄປບໍ່ໄດ້ເນາະ. ບໍ່ແມ່ນໄດ໋ວ່າຮອດຍາມມັນຊິອອກຮວງອອກອັນນີ້ແລ້ວໄປເລັ່ງໂປແທສຊຽມ ຄືເຮົາເລັ່ງຫົວມັນນີ້ ມັນບໍ່ແມ່ນ ມັນຄົນລະແນວເນາະ. ເຮົາເລັ່ງໃສ່ຫຼາຍນີ້ເຮັດໃຫ້ຮວງມັນແຕກ ໜຶ່ງແຫຼະ ເປັນເຂົ້າເປັນດອກກະຖິນເນາະ ມັນເປັນ ເຂົາເອີ້ນວ່າ ພີ່ຊ່າງ ບູຮານເຮົາເວົ້າວ່າ ເຂົ້າເປັນຂີນະ ເປັນອັນນັ້ນ. ຄັນວ່າເຮົາໃຊ້ປະລິມານມັນເໝາະສົມແລ້ວ ຖືວ່າມັນກະຊິອອກມາດີໂລດແຫຼະເຂົ້າ. ຖືວ່າປີນີ້ຖືວ່າ ເບິ່ງດູນີ້ ເຂົ້ານີ້ ແຕ່ກະມີຈຸດດ້ອຍຢູ່ໜ້ອຍໜຶ່ງ ເພາະວ່າຊ່ວງມັນອອກນີ້ ຖືວ່າມັນປະສົມເກສອນນີ້ມັນບໍ່ໄດ້ເນາະ. ຄັນປະສົມເກສອນບໍ່ໄດ້ແລ້ວ ຖືວ່າເຮັດໃຫ້ເຂົ້າມັນມີຈຳນວນໜຶ່ງມັນກະລີບ. ນີ້ ບາດນີ້ມາເວົ້າເລື່ອງເຊື້ອລາເນາະ ຊິໃຫ້ເບິ່ງ. ດຽວນີ້ກະລຸງແກ້ວກະສີດແລ້ວນີ້ ເຫັນບໍ່ນີ້ ນີ້ ເຫັນບໍ່ນີ້ ເຊື້ອລາແລ້ວນີ້ ນີ້ ມັນອອກສີດຳໆນີ້ ເຫັນບໍ່ນີ້ ນີ້. ແຕ່ກະບໍ່ເປັນບັນຫາ ເພາະວ່າມັນອັນນັ້ນ ເຮົາໄດ້ສີດຢາໄປແລ້ວ ເຊື້ອລາໂຕນີ້. ຊຸມນີ້ລະເຂົ້າ ມັນເປັນເຂົ້າທີ່ວ່າ ອັນນີ້ນີ້ ນ້ຳຖ້ວມນີ້ ແລ້ວໄປແຊມມາເຮັດໃໝ່ ເຫັນບໍ່ນີ້ ມັນຂຶ້ນມາໃໝ່ທັງເບິດ ອັນນີ້ ເຂົ້າແຊມທັງເບິດໂຕນີ້. ບາດນີ້ໄດ້ເວົ້າເລື່ອງການສີດຢາເນາະ ເວົ້າການສີດຢານີ້ ໄລຍະທີ່ວ່າເຂົ້າມັນສູ່ຮວງແລ້ວ ຖືວ່າຢ່າລືມເຮົາສີດຢາໃຫ້ມັນເນາະ. ສີດຢາ ເຮົາສີດຢາຫຍັງແດ່? ກະພວກສານໄຕຟີໂນໂຄນາໂຊນີ້ແຫຼະ ແຕ່ວ່າລຸງແກ້ວນີ້ໃຊ້ພວກອັນນີ້ ທີ່ວ່າມັນເປັນ ເອີ້ນວ່າຊື່ການຄ້າເນາະ ມັນເປັນອັນນັ້ນ ຢາອາໂມເລ ເອົາສີດແລ້ວນີ້ ສີດເພື່ອວ່າອັນນັ້ນ ເບິ່ງດູນີ້ ມັນສູງຫຼາຍ ມັນລົ້ມມື້ກີ້ນີ້. ເຮົາໃສ່ອອຕິວາ ເຮົາສີດແລ້ວນີ້ ສີດແລ້ວ ແລ້ວມັນຊິເຮັດໃຫ້ເຂົ້ານີ້ມັນ ອັນນັ້ນ ຂ້າເຊື້ອລາໄດ້. ຕົງນີ້ ຖືວ່າຜົນຜະລິດແລ້ວ ຖືວ່າ ຄັນວ່າເຮົາເຮັດໄດ້ແບບນັ້ນແລ້ວ ຖືວ່າເຮົາຊິໄດ້ເຂົ້າໃຫຍ່ ຮວງໃຫຍ່ ເຫັນເດ້ ເບິ່ງດູນີ້ ໂອ້ ຮວງນີ້ ເມື່ອກົກໄດ້ພຽງຄໍນີ້ ແຕ່ວ່າເຂົ້າໂຕນີ້ມັນ ເອີ້ນວ່າ ບໍ່ຄືເຂົ້າອັນນັ້ນ ບໍ່ຄືເຂົ້າອັນຫອມລອຍຮວງນັ້ນ ໝໍຫອມລອຍຮວງລະແຂງ ກົກມັນບໍ່ສູງ ແຕກກໍດີ. ແຕ່ນີ້ ໂຕນີ້ລະແຕກກໍບໍ່ສ່ຳຫອມລອຍຮວງ ແຕ່ວ່າໝໍນີ້ນີ້ ເມັດງາມ ຫອມອ່ອນ ຫອມດົນໝໍນີ້ຮະ ພໍລະດູນີ້ກໍຍັງຫອມຢູ່ເຂົ້າອັນນີ້ຮະ. ຈັ່ງວ່າເອົາມາຂະຫຍາຍພັນ ຜູ້ໃດຕ້ອງການວ່າຢາກໄດ້ພັນກະຕິດຕໍ່ໄວ້ເລີຍເດີ. ປີນີ້ກະຈັກຊິໄດ້ເທົ່າໃດເນາະ. ເບິ່ງດູນີ້ ເຂົ້ານີ້ ຊຸມນີ້ລະເປັນເຂົ້າພັນໜຶ່ງຕ່າງຫາກ ອັນນີ້ນີ້ ຍັງບໍ່ທັນອອກ. ເອົາສ່ຳນີ້ກ່ອນພີ່ນ້ອງເອີຍ. ນີ້ມາແບ່ງປັນກັນວິທີການອັນນີ້ ຜູ້ໃດທີ່ວ່າເອົາເຂົ້າ ພັນນີ້ນຳລຸງແກ້ວໄປປູກແລ້ວລະ ສົນໃຈວິທີປູກວິທີຫຍັງລະ ຖືວ່າເອົາໄປແລ້ວ ເວລາປູກລະ ຕິດຕໍ່ມາຖາມລາຍລະອຽດ. ລຸງແກ້ວກໍບໍ່ໄດ້ວ່າເກັ່ງດອກ ແຕ່ວ່າເອົາຈາກປະສົບການຕົວຈິງທີ່ວ່າເຮັດຜ່ານມາ ເຂົ້າແຕ່ລະສາຍພັນຫັ້ນນະ ເຮົາກໍລອງຜິດລອງຖືກມາກໍ 3-4 ປີແລ້ວ ເບິ່ງແລ້ວກໍ ມັນກໍສຳຄັນກັບເລື່ອງ ເວົ້າເລື່ອງການບຳລຸງດິນໃສ່ປຸຍນີ້ລະ ອັນອື່ນກໍຊິບໍ່ມີຫຍັງດອກ. ເອົາສ່ຳນີ້ກ່ອນເນາະ.